ນີ້ທຸກຄົນເອີຍ ຂອງແຊບ ຂອງດີມີໜ້ອຍທຸກຄົນ. ມັນຄືອີຫຍັງນະເນາະ? ໃຜຮູ້ກໍຄອມເມັນມາເດີທຸກຄົນ. ເພິ່ນວ່າຈັ່ງໃດກໍເມື່ອກີ້ນີ້? ວ່ານ້ອງຊິເປັນຄົກ ໃຫ້ອ້າຍນະເປັນສາກ. ເຮັດຈັ່ງໃດຈັ່ງຊິໄດ້ເປັນຄູ່ກັນ? ອໍ ທຸກຄົນ ເຮັດຈັ່ງໃດເນາະ ຈັ່ງຊິໄດ້ເປັນຄູ່ກັບສາວຕີນີ້ເນາະ? ຜັກອີເລີດກໍຍັງມີຫຼາຍໃບ. ເປັນຫຍັງເຈົ້າຄືມີໃຈໃຫ້ສາວຕີແດ່? ໄດ້ຂອງແຊບຄັກມື້ນີ້ພີ່ນ້ອງ. ບໍ່ຕ້ອງຄົນຫຼາຍເນາະ ເພາະວ່າມັນຊິເປື່ອຍ. ອໍ ນີ້ ໃບມະຂາມ ໃບມະຂາມ ຜັກອີ່ຕູ. ສະບາຍດີພີ່ນ້ອງເນາະ, ຕອນນີ້ສາວຕີສາວລາວກຳລັງລ້າງກະຕຸກທຸກຄົນ, ລ້າງຕຸກແລ້ວກະໄປຕັກນ້ຳເນາະ, ຕັກນ້ຳກິນນີ້ແຫຼະທຸກຄົນເນາະ, ຕັກນ້ຳສ້າງເນາະ. ຢູ່ບ້ານບໍ່ມີນ້ຳບາດານທຸກຄົນ ກໍເລີຍຕ້ອງມາຕັກນ້ຳສ້າງເນາະ. ນີ້ ກ່ອນທີ່ເພິ່ນຈະຮາຍນ້ຳ ເພິ່ນກະລ້າງກະຕຸກໃຫ້ມັນສະອາດກ່ອນທຸກຄົນ. ເອົາຂີ້ຊາຍມາຖູມາເຊັດມາລ້າງໃຫ້ມັນສະອາດເນາະ, ບໍ່ມີສັນໄລນະທຸກຄົນ. ລ້າງແບບທຳມະດາ ທຳມະດາ ທຳມະຊາດໄປເລີຍເນາະ. ເບິ່ງພີ່ນ້ອງ ສາວຕີເນາະ ສາວລາວ ພາພີ່ນ້ອງທຸກຄົນໄປຫາຕັກນ້ຳກິນເນາະທຸກຄົນ. ນີ້ ນ້ຳໃສດີທຸກຄົນເອີຍເນາະ. ນີ້ ປາໂຕ ທາງໝູ່ບ້ານກໍຊິກິນນ້ຳຢູ່ໃນນີ້ແຫຼະເນາະ. ຢູ່ໃນເຂດໝູ່ບ້ານນີ້ຍັງໃຊ້ຊີວິດດັ້ງເດີມທຸກຄົນ, ຫາຕັກນ້ຳສ້າງເນາະ ມາກິນເນາະ. ພາທຸກຄົນມາເບິ່ງນ້ຳກ່ອນເນາະ. ອັນນີ້ຄືນ້ຳສ້າງເດີທຸກຄົນ. ນ້ຳສະອາດດີເນາະ ໃສດີທຸກຄົນ ເຫັນບໍ່? ນີ້ມັນກະຕອງໄປຫຼາຍຊັ້ນຢູ່ເດີພີ່ນ້ອງ, ມີສາມສີ່ຊັ້ນເນາະ. ມັນກະຕອງໆມາເລື້ອຍໆ ຈົນນ້ຳອອກມາເປັນໃສໆ ຈັ່ງຊີ້ເລີຍທຸກຄົນເອີຍເນາະ. ນີ້ແຫຼະທາງໝູ່ບ້ານຂອງສາວຕີເນາະ ກະໄດ້ກິນນ້ຳບໍ່ດຽວບໍ່ນີ້ແຫຼະ. ມາ FC ຜູ້ໃດທີ່ເບິ່ງຢູ່ເນາະ ທີ່ເຄີຍທັນໄປຕັກນ້ຳສ້າງສະໄໝແຕ່ກີ້ກະຄອມເມັນມາເດີ. ແຕ່ວ່າຢູ່ໃນເຂດຊົນນະບົດລາວຍັງໃຊ້ຊີວິດດັ້ງເດີມຄືເກົ່າທຸກຄົນເອີຍ. ຜູ້ສາວຄົນຕັກກະງາມໆ ທຸກຄົນເອີຍເນາະ. ອໍ ໝ່ອງນີ້ເປັນໝ່ອງທີ່ສາວຕີນະຕັກນ້ຳເປັນປະຈຳເນາະທຸກຄົນເນາະ. ບໍ່ວ່າຈະເປັນຕອນເຊົ້າ ຕອນແລງ ຕອນທ່ຽງ ທຸກຄົນເດ້. ຍາມໃດທີ່ນ້ຳເບິດກະຕ້ອງໄປຕັກຄືເກົ່າເນາະ. ຕອນນີ້ຕັກເປັນທີ່ຮຽບຮ້ອຍແລ້ວກະໃສ່ກະສອບແບບງ່າຍໆເລີຍທຸກຄົນ. ນີ້ ໃສ່ກະສອບແລ້ວກະແບກເອົາເລີຍເນາະ. ສາວລາວກຳລັງໂຊກ້າມເນາະ. ເຮີ້ຍ ສາວຕີກຳລັງຜັດເຂົ້າເນາະ, ຊິເອົາເຂົ້າໄປໝ້າທຸກຄົນ. ນີ້ ຢູ່ບ້ານນອກບ້ານນາກະຈັ່ງຊີ້ລະທຸກຄົນ. ເຂົາກະກິນແຕ່ເຂົ້າໜຽວເນາະ, ເຂົ້າຈ້າວແມ່ນບໍ່ຄ່ອຍໄດ້ກິນເນາະ, ເຂົາເຈົ້າຈະເນັ້ນກິນເຂົ້າໜຽວຫຼາຍກວ່າເຂົ້າຈ້າວເດີທຸກຄົນ. ມາພີ່ນ້ອງ, ມື້ນີ້ນະ ສາວຕີໄດ້ຂອງດີແຊບໆສູ່ພີ່ນ້ອງກິນນຳກັນເນາະ. ດຽວເຮົາມາເບິ່ງນຳກັນວ່າແມ່ນອີ່ຫຍັງກັນແທ້ທຸກຄົນ. ນີ້ທຸກຄົນເອີຍ ຂອງແຊບ ຂອງດີມີໜ້ອຍທຸກຄົນ. ມັນຄືອີ່ຫຍັງນະເນາະ? ໃຜຮູ້ກໍຄອມເມັນມາເດີທຸກຄົນ. ເມັນມາ. ມັນຮວກອີ່ຫຍັງເນາະນີ້? ຮວກກົບບໍ່ ຫຼືຮວກຂຽດເນາະທຸກຄົນ? ທຸກຄົນເດ້ ຈົກບໍ່ຮູ້ແຫຼະ. ໂອ້ ໄດ້ຫຼາຍຂະໜາດເລີຍເນາະ. ນີ້ ອໍ ເນາະ ໄດ້ຫຼາຍຂະໜາດເລີຍ ເພາະວ່າຝົນຕົກໜັກເມື່ອວັນທີ່ແລ້ວເນາະ ປະມານສອງມື້ສອງຄືນເນາະ ຝົນຕົກໜັກ ແລ້ວກະກົບຂຽດເນາະ ກະໄຂ່ອອກມາທຸກຄົນ ເປັນຮວກເນາະ ແລ້ວກະແຊບໆສູ່ພີ່ນ້ອງກິນເນາະມື້ນີ້. ໂອ້ໂຫ ໄດ້ຂອງເດັດຂອງດີ ຊິເຮັດແນວໃດກິນເນາະສາວຕີມື້ນີ້? ຫໍ່ໝົກຮວກ. ຫໍ່ໝົກຮວກ ເອົາໄປຝາກປ້າເລີຍບໍ່? ໄປຝາກຫຍັງ? ຝາກເຈົ້າຂອງເນາະ. ແມ່ນເນາະ. ໂອ້ ເປັດກໍມັກເນາະພີ່ນ້ອງ ກິນອັນຮວກເນາະ. ນີ້ ງາມເລີຍ. ອັນນີ້ໄມ້ໜ້ອຍ ໆ. ສາວຕີກໍເກັບໃຫ້ລະອຽດເນາະ ແລ້ວຈັ່ງເອົາໄປຄົວ ເອົາໄປໝົກເນາະທຸກຄົນ. ຄົວກໍໄດ້ ໝົກກໍໄດ້ເນາະ. ເອົາອອກໃບໄມ້ໃບຫຍ້າໃຫ້ສະອາດກ່ອນເນາະ ຄັນຊັ້ນກະຊິຕິດໃບໄມ້ໃບຫຍ້າແຮງແສບແລ້ວເນາະ. ຕົ້ມເປັດຊະບໍ່ເນາະ? ໂທ້. ບໍ່ຮູ້ວ່າຮວກຂຽດຫຍັງເນາະທຸກຄົນ ແຕ່ວ່າຮູ້ສຶກໃຫຍ່ແຮງເນາະ ຮວກນີ້. ເອົາ ສຳລັບທຸກຄົນມັກແນວໃດແຊບເນາະ ເຮັດຈັ່ງໃດແຊບ ໝົກບໍ່ ຫຼືວ່າຄົວບໍ່ທຸກຄົນເນາະ ເຮັດຈັ່ງໃດແຊບກະຄອມເມັນມາບອກກັນແດ່ເດີ ດຽວຊິເຮັດສູດແຊບໆຕາມພີ່ນ້ອງມາບອກເນາະ. ທາງນີ້ກະເຄີຍກິນຢູ່ ເຄີຍກິນອັນໝົກບໍ່ ແລ້ວກະອັນຄົວເນາະ ໃສ່ຜັກອັນອີ່ຕູ່ ແລ້ວກະໃສ່ໃບມະຂາມອ່ອນໆເນາະ ກະໄດ້ເລື່ອງຄືກັນເນາະທຸກຄົນ. ຕ້ອງເລືອກໃຫ້ສະອາດຄັກເນາະທຸກຄົນ ຈັ່ງຊິແຊບເນາະ. ຫຼັງຈາກເຮົາລ້າງ ເຮົາອັນເກັບຂີ້ເຫຍື້ອຈາກຮວກລຽບຮ້ອຍ ແລ້ວກະສະອາດລຽບຮ້ອຍ ເຮົາກະຈັ່ງຊິໄປໃສເນາະບັດນີ້? ໄປຫາເກັບຜັກເນາະ. ໂອເຄເນາະທຸກຄົນ ໄປຫາເກັບຜັກເກັບຫຍ້າມາໃສ່ເນາະ ແບບສູດບ້ານໆເນາະທຸກຄົນ. ຜູ້ໃດມັກອາຫານແນວນີ້ກະຄອມເມັນມາເດີ ມາເດີພີ່ນ້ອງເນາະ. ກຳລັງເຮັດ ກຳລັງແຕ່ງຢູ່ຕອນນີ້ ທັງໃຫຍ່ທັງຍາວນະທຸກຄົນ. ມັກຢູ່ບໍ່? ໂຄດຊິມັກ. ຕອນນີ້ກຳລັງເກັບໝາກເຜັດເນາະ ແລ້ວກະເອົາໄປໃສ່ກັບຮວກເນາະທຸກຄົນ. ປອດສານພິດເນາະ ເຜັດນີ້ ເພາະວ່າຄົນຜູ້ງາມປູກເນາະ. ບັນຍາກາດຍາມແລງເນາະ ບໍລິເວນເຮືອນຂອງສາວຕີສາວລາວທຸກຄົນ. ມາໂຕ ສວນໝາກເຜັດຂອງສາວຕີທຸກຄົນ. ໂອ້ ເຜັດງາມເລີຍເນາະ ປອດສານພິດ. ໄດ້ແລ້ວ ພໍໄດ້ຕັງ ໄປ. ຫຼັງຈາກເກັບໝາກເຜັດຕໍ່ ແລ້ວກໍໄປເກັບຫຍັງເກາະ? ຫົວສີໄຄ. ເກັບຫົວສີໄຄ. ເຜັດໂຄດຫຼາຍເນາະ ຢູ່ຕໍ່ໜ້າເຮືອນ ຕໍ່ໜ້າຊານ. ຕາແວ່ນລະບັງ. ອຸ້ຍ ອຸ້ຍ. ໂອ້ ຫົວສີໄຄ ຫົວສີໄຄຈົນຢາກຕາຍໝົດແລ້ວເນາະ ໄປປູກໃໝ່. ພີ່ນ້ອງເຈົ້າບໍ? ພີ່ນ້ອງເຈົ້າແຫຼະ. ໜ້າຄືເຈົ້າເລີຍເນາະ. ໜ້າຄືຂ້ອຍແຕ່ຕາຄືເຈົ້າ. ພີ່ນ້ອງເຈົ້າບໍ? ແຝດກັນບໍ່ນະ ທາງຫຼັງນະ. ນີ້ຫົວສີໄຄ ຫົວສັກເຊີ. ມະເຕວ. ເວົ້າຜູ້ໄທກໍເປັນອີກເນາະບັດນີ້. ເປັນ. ໂອເຄເນາະ ແລ້ວໄດ້ເກັບສີໄຄ ເກັບໂພສີໄຄກະ ຈະໄປອ້າຍ. ສະບາຍດີພີ່ນ້ອງ ຝາກຕິດຕາມນ້ອງທັນຍາແດ່ ວ່າເບິ່ງ. ຕອນນີ້ສາວຕີກຳລັງຕຳໝາກເຜັດເນາະທຸກຄົນເນາະ. ແມ່ນ. ເພິ່ນວ່າຈັ່ງໃດກໍເມື່ອກີ້ນີ້? ວ່ານ້ອງຊິເປັນຄົກ ໃຫ້ອ້າຍນະເປັນສາກ ເຮັດຈັ່ງໃດຈັ່ງຊິໄດ້ເປັນຄູ່ກັນ? ອໍ ທຸກຄົນ ເຮັດຈັ່ງໃດເນາະ ຈັ່ງຊິໄດ້ເປັນຄູ່ກັບສາວຕີນີ້ເນາະ? ເມັ້ນມາເນາະທຸກຄົນ ຫຼືວ່າຂໍເບີທາງໄທບ້ານນອກກໍໄດ້ເນາະທຸກຄົນ. ເອົາຈັ່ງຊັ້ນເລີຍບໍ? ແມ່ນ. ໂອ້ ພີ່ນ້ອງ ນີ້ ນີ້ ປາດ ສີໃສກັບຮວກເນາະ. ທຸກຄົນ ຕອນນີ້ສາວຕີຊິໄປໃສເກາະ? ໄປຫາຜັກທີ່ເລີດໆ. ໄປຫາຜັກມາໃສ່ກັບຮວກເນາະທຸກຄົນ. ແມ່ນ ຫາຜັກເລີດ. ຜັກຫຍັງເກາະ? ອີເລີດບໍ? ຜັກອີເລີດ. ຕ້ອງເຮັດສຽງແນວນີ້ນຳເນາະ. ຜັກຈັ່ງໃດ? ວ່າຈັ່ງໃດເກາະ? ອີເລີດ. ອີເລີດ ອອກພາສາອັງກິດບໍ? ບໍ່ໄດ້ ສຳນຽງຈົນຍັງບໍ່ໄດ້ເດີ. ສຳນຽງຍັງບໍ່ໄດ້ບໍ? ແມ່ນ. ຟັງອີກທີຊະ. ອ້າວ ອີເລີດ. ນີ້ພີ່ນ້ອງ ນີ້ແມ່ນສາວຕີໄປລັກອີເລີດເຂົາເຈົ້າທຸກຄົນ. ໃຜເປັນເຈົ້າຂອງສວນກະເມັ້ນມາໄດ້ເນາະ. ສາວຕີຊິໄປລັກເອງເນາະ. ທຸກຄົນ ໂອ້ໂຕ ຜັກອີເລີດກໍຍັງມີຫຼາຍໃບ. ເປັນຫຍັງເຈົ້າຄືມີໃຈໃຫ້ສາວຕີແດ່? ຜູ້ໃດໄດ້ມີໃຈໃຫ້ສາວຕີກໍມາແບ່ງລາວແດ່ເດີ. ຜູ້ໃດມີໃຈກໍມາແບ່ງສາວຕີແດ່. ລາວບໍ່ມີໃຈຕອນນີ້ນະ. ນີ້ ມີແຕ່ໃບອີເລີດ ໃສ່ກັບອັນ ອີຫຍັງເກາະ? ໃສ່ກັບໝົກ ໝົກຮວກ. ແມ່ນ. ຜັກອີເລີດເລີຍນີ້. ເວົ້າໃໝ່. ຜັກອີເລີດ. ບໍ່ແມ່ນຫຍັງວະ? ຈັ່ງໃດຊະ? ອີເລີດ. ຕ້ອງອອກສຽງພາສາອັງກິດບໍ? ບໍ່ແມ່ນພາສາອັງກິດ. ເຂົາເອີ້ນວ່າພາສາຫຍັງ? ພາສາສະບຣູເນາະ. ມາເດີ ໃຜຢາກເປັນຄົນດັງ. ຕອນນີ້ສາວຕີກຳລັງດັງໄຟທຸກຄົນ. ນີ້ເປັນຄົນດັງແລ້ວຕອນນີ້ເນາະ. ດັງໄຟ ດັງຟືນ ແຕ່ງຢູ່ຄົນ. ຕິດແລ້ວບໍ່? ຍັງບໍ່ຕິດດອກ. ຍັງບໍ່ຕິດເນາະ. ຫຼັງຈາກດັງໄຟຮຽບຮ້ອຍເນາະ ເຮົາກໍຊິມາລ້າງຜັກ. ອໍ ມາລ້າງຜັກເນາະບັດນີ້. ຜັກອີເລີດ ອີເລີດ ເຄື່ອງປະກອບເມນູຮວກເນາະ. ແມ່ນ. ອໍ ບໍ່ມີຫຍັງມາກມາຍເນາະ. ມີແຕ່ຜັກ. ແມ່ນ. ມີແຕ່ຂອງມີປະໂຫຍດ. ໄປ. ທຸກຄົນ ຕອນນີ້ໄຟກໍລຸກເປັນທີ່ຮຽບຮ້ອຍແລ້ວເນາະ. ຈັດການເລີຍ. ອຽງໆ ວະ. ສາວຕີກຳລັງບໍລິການເນາະບັດນີ້ເນາະ. ນີ້ເນາະທຸກຄົນ ເຄື່ອງປຸງກໍມີຫຍັງຫຼາຍ. ໂຕ ໝາກເຜັດ ແປ້ງນົວ ໝາກເຜັດ ແລ້ວກະເກືອໜ້ອຍໜຶ່ງ. ເພິ່ນກໍກຽມຜັກກຽມຫຍ້າປ້ອນລົງໄປເນາະບັດນີ້. ຜັກອີຫຍັງເກາະ? ຜັກອີເລີດ. ອີເລີດ. ບໍ່ໄດ້ຫຍັງວະ? ຍັງບໍ່ໄດ້ຢູ່? ບໍ່ໄດ້. ຈັ່ງໃດຊະ? ອີເລີດ. ໄດ້ຂອງແຊບຄັກມື້ນີ້ພີ່ນ້ອງ. ບໍ່ຕ້ອງຄົນຫຼາຍເນາະ ເພາະວ່າມັນຊິເປື່ອຍ. ອໍ ນີ້ ໃບມະຂາມ. ໃບມະຂາມ. ຜັກອີ່ຕູ. ຫຍັງແດ່ບັດນີ້? ໝາກເຜັດດິບ. ໝາກເຜັດດິບ. ສ່ຂີ້ມືນຳເນາະ. ບໍ່ມີໃຜເຫັນເນາະ. ແຊບຄັກເນາະທຸກຄົນເນາະ. ບໍ່ມີໃຜເຫັນເນາະ. ແມ່ນ. ເຈົ້າກໍຢ່າບອກເຂົາ. ຫຼັງຈາກກິນແລ້ວຈັ່ງເອົາຄລິບມາໃຫ້ເຂົາເບິ່ງບໍ? ແມ່ນ. ໂອຊິໄຄ. ໂອເຄ. ໄດ້ທີເດັດ ທີນົວນະທຸກຄົນ. ຂາດບໍ່ໄດ້ບໍ? ແມ່ນ ຂາດໄດ້ແຫຼະ. ຫຍັງເລີຍ? ນີ້ ຂີ້ມື ຂີ້ມືຂອງສາວຕີເນາະ. ບໍ່ແມ່ນນະທຸກຄົນ ໜໍ່ໄມ້ສົ້ມ. ທຸກຄົນເດ້ ໜ້າກິນຄັກເນາະບາດນີ້. ປາດໂທ້. ອີຫຍັງໂດດກິນນີ້ບໍ? ອັນນີ້ກະມອບໃຫ້ລາເອັກເນາະ ຫຼືວ່າໄທບ້ານນອກ ໃຫ້ລາວແກ້ມເນາະທຸກຄົນ. ອັນນີ້ກໍແຂ້ວຂອງລາເອັກເນາະ ກາຍສ່ວນໜຶ່ງ. ນີ້ທຸກຄົນເນາະ ສາວຕີໄດ້ຂອງກິນທຳມະຊາດບໍ່ມື້ນີ້? ແມ່ນ ບໍ່ແມ່ນແຕ່ອາຫານທຳມະຊາດເນາະ ຄົນກໍທຳມະຊາດເນາະທຸກຄົນ. ອໍ ຄົນກໍທຳມະຊາດບໍ? ແມ່ນ. ທຳມະຊາດໝ່ອງໃດແດ່? ທຸກໝ່ອງ. ທຸກໝ່ອງເລີຍບໍ? ຍົກເວັ້ນໜ້າຕາ. ໜ້າຕາເສີມບໍ ຫຼືບໍ່ໄດ້ເສີມນີ້? ແລະຝາກຄົນທີ່ເບິ່ງຢູ່ເນາະ. ຝາກຈັ່ງໃດບັດນີ້? ຢ່າກົດໄລຫຼາຍ ກົດຫົວໃຈມາແດ່. ເຂົ້າໃຈບໍ່? ຖ້າບໍ່ຢາກສົ່ງຫົວໃຈມາກະແຊັດຫາໄທບ້ານນອກເນາະ. ເດີ ໂອ້ ທຸກຄົນ ໂອ້ ຫິວເຂົ້າເລີຍເນາະ. ໃສ່ຜົນງານ ສຸກແລ້ວບໍ່? ສຸກແລ້ວ. ຈົບ ໃສ່ລະຜົນງານ? ນີ້ຜົນງານ ນີ້ເນາະ. ໂອ້ ທຸກຄົນເອີຍ ຫອມຄັກເລີຍເນາະ. ແມ່ນ ເບິ່ງກືນນ້ຳລາຍແລ້ວໄທບ້ານນອກນະ. ໂທ້ ມາ ມາພີ່ນ້ອງ ຜູ້ໃດແດ່ມັກກິນຮວກເນາະ ແຊບໆນຳກັນເດີ. ມາເດີທຸກຄົນ. ເອີ້ນ FC. ມາເດີ FC ທຸກຄົນ ມາກິນຫໍ່ໝົກຮວກກັບສາວຕີເນາະ. ນີ້ເນາະ ຊິປ້ອນຄົນເບິ່ງກ່ອນນະ. ເອົ້າ ຄືບໍ່ກິນຊະ? ກິນແຫຼະ. ໃຜຢາກມາກິນເປັນໝູ່ ມາໄດ້ເນາະ. ສາວຕີກິນຜູ້ດຽວທຸກຄົນ. ກິນຜູ້ດຽວຄູ່ມື້ເນາະ ຢູ່ກໍຢູ່ຄົນດຽວ ໄປໃສກໍໄປຄົນດຽວເນາະ. ບໍ່ເຊື່ອກໍເບິ່ງຄລິບໄທບ້ານນອກໄດ້ເນາະ. ເຈົ້າ ໄດ້ຂອງແຊບຂອງນົວທຸກຄົນ. ມາພີ່ນ້ອງ ດຽວມາຊິມນຳສາວຕີນຳກັນເນາະ. ໂທ້ ພີ່ນ້ອງ ນີ້ເຂົ້າໜຽວຮ້ອນໆເລີຍທຸກຄົນເອີຍ. ໂອ້ໂຫ ຄຳໃຫຍ່ໆເລີຍເນາະ. ທຸກຄົນ ຊຸມື້ນີ້ ສາວຕີບໍ່ຮູ້ເປັນຫຍັງ ທຸກຄົນ ກິນເຂົ້າບໍ່ແຊບເລີຍ. ກິນເຂົ້າບໍ່ແຊບ ຈັກເປັນຫຍັງ. ຄົນເມັນບອກສາວຕີແດ່ເດີ. ກິນເຂົ້າບໍ່ແຊບເລີຍ ຜິດຫວັງບໍ່ຈັກ. ອະລ່ອຍເນາະທຸກຄົນ. ເບິ່ງມືກໍດຳນີ້ ແຊບເນາະ. ນີ້